ສະບາຍດີ ສະບາຍດີ ມື້ນີ້ກໍມາເຊໂນ ຊິພາພີ່ພານ້ອງທ່ຽວເຊໂນເນາະເຈົ້າ ຊິເຂົ້າ ປກສ ເມືອງພຸ້ນແຫຼະເນາະເຈົ້າ ໄປທຳທຸລະເລື່ອງບັດປະຊາຊົນເນາະເຈົ້າ. ຂ້ອຍກໍບໍ່ມີວຽກຫຍັງຫຼາຍດອກເຈົ້າ ພານ້ອງສາວໄປຊື່ວ່າຊັ້ນ ໄປທ່ຽວ ກະຊິພາພີ່ພານ້ອງຊາວຢູເຮົາໄປຊົມເສັ້ນທາງ ທີ່ເສັ້ນທາງເລກ 9 ເນາະເຈົ້າ. ສະຫວັນນະເຂດເຊໂນນີ້ ເປັນເມືອງທີສອງເດ້ ເຊໂນເປັນເມືອງທີສອງຂອງແຂວງສະຫວັນນະເຂດ. ເມືອງອຸທຸມພອນ ເຊໂນ ເມືອງອຸທຸມພອນ ເປັນເມືອງທີສອງຂອງແຂວງສະຫວັນນະເຂດ. ເປັນເສັ້ນທາງຈິດພິເສດສະຫວັນນະເຂດເຊໂນເນາະເຈົ້າ. ແຕ່ວ່າເມືອງເຊໂນແມ່ນເສດຖະກິດພິເສດອະລິອະລໍພີ່ນ້ອງ ໃຜຊິຂຶ້ນເໜືອລົງໃຕ້ກໍຕ້ອງຜ່ານເຊໂນວ່າຊັ້ນ. ຖ້າເຮົາມາແຕ່ວຽງຊິລົງປາກເຊກໍຕ້ອງຜ່ານເຊໂນວ່າຊັ້ນ. ຖ້າຊິມາແຕ່ປາກເຊຂຶ້ນເມືອວຽງກໍຕ້ອງຜ່ານເຊໂນ. ອັນນັ້ນກໍຈະເອີ້ນເສດຖະກິດພິເສດເຊໂນເນາະ ສາມຫຼ່ຽມປີ້ງໄກ່ກໍເຊໂນເນາະ ປີ້ງໄກ່ໃຫຍ່ເຊໂນກໍກາຍມາແລ້ວເດີ. ອັນນີ້ມາຢູ່ທີ່ເສັ້ນທາງເລກ 9 ຂຶ້ນທາງເຊໂປນເນາະເຈົ້າເນາະ. ນີ້ກໍສາຍພໍມາ ສວຍພໍປະມານແລ້ວວ່າຊັ້ນ. ຂ້ອຍກໍມາ ປກສ ວ່າຊັ້ນ ປກສ ມາ ປກສ ມື້ນີ້ ເດີ່ນສະອາດກວ້າງຂວາງ ເດີ່ນ ປກສ ເນາະເຈົ້າ. ແຕ່ວ່າເປັນຫຍັງບ່ອນຈອດລົດຄືບໍ່ຈອດຄັກແທ້ວ່າຊັ້ນ. ຍັງບໍ່ທັນໄດ້ໄປຈອດເດີ ຊິຮອດເວລາເຄົາລົບທຸງກໍເລີຍຈອດ ກໍເລີຍຈອດ ບໍ່ທັນໄດ້ເຂົ້າທີ່ເຂົ້າທາງດອກວ່າຊັ້ນ. ຖ້າວ່າຮອດເວລາເຄົາລົບທຸງ ລົດບໍ່ທັນຮອດບ່ອນຈອດ ເຮົາກໍຕ້ອງໄດ້ຈອດໄດ້ຈຶ້ງນີ້ລະເຈົ້າ. ບໍ່ແມ່ນວ່າຂ້ອຍຈອດໜີວ່າຊັ້ນ ຮອດເວລາເຄົາລົບທຸງ ຂ້ອຍກໍເລີຍຈອດກ່ອນເນາະເຈົ້າ. ແຕ່ວ່າຍັງບໍ່ທັນຮອດຄັກດອກ ຕ້ອງຈອດກຽມໄວ້ເດ້ເນາະ ເພື່ອນໆທັງຫຼາຍເຂົາກໍຈອດກຽມໄວ້ວ່າຊັ້ນ. ຮອດເວລາຈອດກໍຕ້ອງຈອດວ່າຊັ້ນ. ແຕ່ນ້ອງສາວແມ່ເຖົ້າກໍລົງກ່ອນ ແມ່ເຖົ້າວ່າ ຮ້ອນ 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 ລົດຕູ້ຂ້ອຍແອບໍ່ເຢັນບໍ່ເນາະ. ແມ່ເຖົ້າກັບນ້ອງສາວລົງກ່ອນວ່າຊັ້ນ.